ຊິເວົ້າສູ່ຟັງ. ສະຫວັດດີຈ້າ. ເຊີນ ເຊີນ ເຊີນຈ້າ. Hello everybody. ສ່ວນທາງນີ້ນະ ຈູດຕັ້ງແຕ່ເຊົ້າພຸ້ນລະ ເລີ່ມ ເລີ່ມແລ້ວ ເລີ່ມແລ້ວ ມາຮອດແລ້ວພີ່ນ້ອງ ຮອດເຮືອນເຈ້ຈຽບແລ້ວ. ເລີ່ມຮອດແລ້ວ ເລີ່ມຮອດແລ້ວ. ມາກໍບໍ່ພໍ້ເຈ້ຕຸ້ຍໆ. ຂ້ອຍເລີ່ມຮອດແລ້ວ ຂ້ອຍແກ້ໝົດແລ້ວ. ຂ້ອຍຈົນບໍ່ຈື່ ຂ້ອຍແນມມາ ງານປາກສະບາ ຂອບຄຸນຄ່ະ. ໂອ້ ຂ້ອຍເຫັນປ່ຽນຊົງຜົມໃໝ່. ອ່ະ ຂອບຄຸນແບບໃໝ່ ພັດຊະລີ. ຂອບຄຸນຈ້າ ຂອບຄຸນຈ້າ. ອັນເຂົາເຈົ້າມາແຍ່ງຕູ້. ອໍ ຜູ້ເຖົ້າເນາະ ເຖົ້າເນາະ ຈະພາກັນເລ່ນແບບນີ້ແລ້ວ ຜູ້ເຖົ້າເນາະ. ແມ່ນຜູ້ບ່າວອຳມາລາບໍ່? ອ້າຍ ມັນຍັງລຽກວ່າອຳມາລາຄືເກົ່າ. ມາສາມຄົນພີ່ນ້ອງ ທາງແມ່ເຖົ້າອຳມາລາ. ກາຍມາຮ້ານຂາຍຂອງຫຼາຍໆ. ຄັນມີລຳເລືອກ ຄັນມີລຳເລືອກ ແມ່ບໍ່ຢູ່ແລ້ວອະ. ບໍ່ມີ ບໍ່ມີ ງານນີ້ບໍ່ມີໝໍລຳເລືອກ. ໂອ້ຍ ຢາກຮອດແລ້ວມື້ນີ້ນະ ອາດຈະໄດ້ບໍ່ເສື້ອ ເຈົ້າຊີກໍມາແຕ່ເຊົ້າພີ່ນ້ອງ. ບັດອອກນາ ມີສັນຍານໃດ ມາອອກນາ ບຸນອີ່ຫຍັງນີ້? ບ້ານນາພວກ ພີ່ນ້ອງ ບ້ານເຈ້ຈຽບ ບ້ານນາພວກນະ. ຂຶ້ນ ອັນນີ້ນະ ຂຶ້ນກັບບ້ານນາພວກແມ່ນບໍ່? ອໍ ບໍ່ໄດ້ຂຶ້ນກັບບ້ານຄຶມ. ແຕ່ວ່າບໍ່ມີແນວງານດອກ. ບ້ານນາຫ້ວຍໄຮ ຂຶ້ນບ້ານຄຶມ ບ້ານນາພວກ ແຫ່ງກັນເລື່ອນເທົ່ານັ້ນແຫຼະ. ແຕ່ກີ້ລະເຂົາເຈົ້າຢາກຂຶ້ນບ້ານຄຶມ ແຕ່ວ່າບ້ານພວກເຂົາເຈົ້າບໍ່ໃຫ້. ມັນໜ້ອຍເນາະ ເພາະວ່າບ້ານເຈ້ຊີກັບນີ້ມັນພັດຕິດກັນເນາະ. ແມ່ນ ອັນນັ້ນມັນຂ້າມຂົວໄປຄົນລະບ້ານເລີຍເດ້. ຂຶ້ນໄປໂຫຼດຄລິບບໍ່? ເພງນີ້ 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 ຂອງເຮົາລະຕິດໄດ້. ພຸ້ນເດີ ບ່າວອາດພີ່ນ້ອງ. ຂອງເຮົາລະຕິດໄດ້ເພງນີ້ນະ ຂອງເຮົາລະຕິດ. ຖ້າບໍ່ເຂົ້າສະຫວັນບໍ່ຕິດ. ສະຫວັນນະບໍ່ ຕິດ. ເອົາ ເອົາ ເອົາ. ບ້ານລະ ບ້ານລະ ເບິດມື້ທັນໄດ້ລົງຄລິບເລີຍ ພີ່ນ້ອງເອີຍ ທັນໄດ້ອັບເດດຄລິບຢູ່ ໄປແຈກມັນເນາະ ກໍມາ. ພີ່ນ້ອງມາຖ່າຍຄລິບນຳລາວແດ່ນີ້ ລາວບໍ່ຄ່ອຍລົງ. ຊ່ວງນີ້ນາງເປັນແນວໃດບໍ່? ຈະບໍ່ໄດ້ຄ່ອຍລົງຄລິບ ເກັບເງິນເກັບໂຕ. ນາງມາແຕ່ຕະວັນ. ໂອ້ຍ ຍ່າງນີ້ກໍບໍ່ຍ່າງ ມາຮອດມື້ນັ້ນ ຕົກກຸ້ນນັ້ນນະ. ມື້ນີ້ເຈ້ຈຽບງາມເປັນພິເສດ. ປ່ຽນຈາກແກ້ວອະພິລະດີມາເປັນອັນແຂນສີ່ຫຼ່ຽມ. ເຂົາເປີດຮ້ານເສີມສວຍເລີຍເນາະ. ດຽວນີ້ນະງາມຂຶ້ນ ງາມຂຶ້ນຫຼາຍເນາະ ຈາກເປີດຮ້ານເສີມສວຍເນາະ. ມາກໍມາສວຍ ມາຮອດກໍມານັ່ງຢູ່ເທິງ ສວຍແທ້. ອັນນີ້ເປັນເຂົ້າປຸ້ນພີ່ນ້ອງ. ມັນຢາກຮອດ ເຫັນນ້ຳຢາປ້າ. ນີ້ ໂອ້ ເຂົ້າປຸ້ນເສັ້ນນ້ອຍ. ແຊບໆ ເຈ້ ຊື້ມາໃສກັນນີ້? ອໍ ຂ້ອຍມັກເຂົ້າປຸ້ນແບບນີ້ແລ້ວ. ຂ້ອຍມັກເຂົ້າປຸ້ນເສັ້ນນ້ອຍພີ່ນ້ອງເນາະ. ສ່ວນຫຼາຍມີແຕ່ຝັ່ງໄທເຂົາເຈົ້າເຮັດເສັ້ນນ້ອຍ. ອັນນີ້ນ້ຳຢາຂະໜົມຈີນ. ຢາກນ້ຳຢາກະປ້າ. ນ້ຳຢາກະທິອັນນີ້ເນາະ. ລາວບໍ່ໄດ້ເຮັດ ລາວເຮັດນ້ຳຢາດຽວ. ອໍ. ໂອ້ຍ ມື້ວານນີ້ແມ່ພຽງເພິ່ນບໍ່ສະບາຍ. ນານໆມາຫາກັນເທື່ອຄ່ະ. ບໍ່ຄ່ອຍໄດ້ໄປມາຫາຫຼິ້ນນຳກັນເນາະ ມີແຕ່ຍາມມີງານຈັ່ງໄດ້ມາພໍ້ກັນ. ໃຜກໍວຽກລະ. ມີວຽກ ໄປໂຕດກິນໄປນັ້ນ ບໍ່ໄດ້ມີວຽກເລີຍນັ້ນລະ. ເມົາແລ້ວ ໂອ້ຍ ຫອມແກ້ມເຈ້ຊີເບິດຄືນ ພີ່ນ້ອງເອີຍ. ບໍ່ຕ້ອງເມືອເດີ ເອົ້າ ມາແຈ້ງນຳນາງໂລດຈະໄປ. ໂອ້. ຈຽບໂທລະສັບ ມາ ມາພີ່ນ້ອງ. ຢູ່ບໍ່ເດເນາະ. ຄັກໆ ພີ່ນ້ອງເອີຍ. ເຈົ້າຂອງງານຢາກຊ່ວຍຢາກຍ່າງໄດ້ມື້ນີ້ນະ ຢາກແຍ່ງຊີນໄດ໋. ມາແລ້ວຈັກໂມງ 3 ໂມງບໍ່ເຈົ້າມານະ ຂ້ອຍຄິດວ່າເຈົ້າຊິນອນ. ອໍ ນະຄະ ມັນກໍກິນເຂົ້າປຸ້ນຢູ່ນີ້ພີ່ນ້ອງເອີຍ. ຊົງຊິແຊບ ກັບໝາກພິກໃສ່ຕ່ວຍໆ ແມ່ໃຫຍ່ມາລານະ. ເອົາ ເອົາ ຈິນຕະລາລາວນະ ເປັນຕາຮ້ອນ ເປັນຕາຮ້ອນ ຈິນຕະລາລາວຫັ້ນນະ. ເບິດແລ້ວຖ້ວຍໜຶ່ງພີ່ນ້ອງຈ້າ ເບິດແລ້ວຖ້ວຍໜຶ່ງຈ້າ. ແມ່ ຈ້າ ກິນໃຫ້ມັນອີ່ມຈ້າ. ມື້ນີ້ກໍອາກາດກໍຄືວ່າໂອເຄຢູ່ເດ້ພີ່ນ້ອງ ມັນບໍ່ໄດ້ຮ້ອນບໍ່ໄດ້ໜາວຫັ້ນນະ ພໍດີເຢັນນະ. ຈັກຮ້ອນຈັກໜາວຈັ່ງໃດກໍປັບບໍ່ທັນ ຈັດສຸຂະພາບຮ່າງກາຍພີ່ນ້ອງເອີຍ ຈັ່ງໃດກໍຮັກສາສຸຂະພາບເດີພີ່ນ້ອງເອີຍ. ອ່ະ ຕັ້ງໄວ້ນີ້ກ່ອນພີ່ນ້ອງ ບາດໜຶ່ງຈ້າ. ແຊບໆ ພີ່ນ້ອງ ຂອບຄຸນ ມາເດີພີ່ນ້ອງ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ.